ຢູ່ໃນຂໍ້ນີ້ກໍຈະເປັນຢູ່ໃນຂໍ້ທີ 6 ຂໍ້ທີ 6 ນີ້ກໍຈະເປັນຢູ່ໃນບົດທີ 9 ເຊິ່ງຈະມີຄຳຖາມຢູ່ວ່າ ຈົ່ງປຽບທຽບຄວາມໄວຂອງສຽງໃນອາກາດທີ່ອຸນຫະພູມ 20 ອົງສາເຊ ແລະ 35 ອົງສາເຊຢູ່ໃນນີ້. ຂໍ້ນີ້ກໍຖືວ່າເປັນຂໍ້ທີ່ງ່າຍໆ ເຊິ່ງຈະຖືກ ແລະ ຕົງເປະກັບສູດທີ່ເຂົາໃຫ້ມາ, ເຊິ່ງພວກເຮົາຈະມີວ່າ ຈົ່ງປຽບທຽບເມື່ອອຸນຫະພູມທີໜຶ່ງນີ້ເທົ່າກັບ 20 ອົງສາເຊ ແລະ ທີສອງນີ້ເທົ່າກັບ 35 ອົງສາເຊ ຄວາມໄວຈະມີຄວາມແຕກຕ່າງກັນແນວໃດ? ເຊິ່ງຢູ່ໃນນີ້ພວກນ້ອງອາດຈະຈື່ໄດ້ສູດວ່າ ຄວາມໄວໃນອາກາດຈະເທົ່າກັບ 331 ແລະກໍບວກໃຫ້ 0.6 ຄູນໃຫ້ T ອັນນີ້ຈະເປັນຢູ່ໃນອຸນຫະພູມ ເພາະວ່າຄວາມໄວຂອງສຽງໂດຍປົກກະຕິຢູ່ໃນອາກາດແລ້ວ ຖ້າໜາວໆ ຄວາມໄວຂອງສຽງມັນຈະຊ້າ, ແຕ່ຖ້າອຸນຫະພູມຮ້ອນຂຶ້ນ ຫຼືວ່າສູງຂຶ້ນ ຈະເຮັດໃຫ້ຄວາມໄວນັ້ນສູງ. ເພາະສະນັ້ນ ເຮົາມາປຽບທຽບເບິ່ງແນວນີ້. ກໍລະນີທີໜຶ່ງ ຖ້າເຮົາມາປຽບທຽບເບິ່ງ ເຮົາກໍຈະໄດ້ວ່າ ຕົວນີ້ V ຂອງເຮົາກໍຈະເທົ່າກັບ 331 ບວກໃຫ້ 0.6 ຄູນໃຫ້ 20 ອົງສາເຊຢູ່ໃນນີ້ 0 ຕັດ 0 V ຕົວນີ້ກໍຈະເທົ່າກັບ 331 ບວກໃຫ້ 262 ຢູ່ໃນນີ້ ກໍຄື V ຂອງເຮົາກໍຈະເທົ່າກັບ 4 ຂໍໂທດທີ 2 ບວກ 1 ເປັນຢູ່ 3 ອັນນີ້ເປັນຢູ່ 4 ອັນນີ້ຈະເປັນຢູ່ແມັດຕໍ່ວິ. ກໍລະນີນີ້ແມ່ນຢູ່ 20 ອົງສາເຊ. ແລະ ອີກກໍລະນີໂຕທີສອງ ເຮົາຈະມາສົມທຽບເບິ່ງຢູ່ວ່າ ກໍລະນີ 35 ອົງສາເຊ ຄວາມໄວຂອງເຮົາກໍຈະເທົ່າກັບ 331 ບວກໃຫ້ 0.6 ຄູນໃຫ້ 35 ຢູ່ໃນນີ້ V ຂອງເຮົາກໍຈະເທົ່າກັບ 331 ບວກໃຫ້ 5 6 36 38 ບວກໃຫ້ 3 ກໍຄື 21 ຢູ່ໃນນີ້ ແລະ ຈຸດສູນອອກໄປ ສະແດງວ່າຄວາມໄວຂອງເຮົາກໍຈະເທົ່າກັບ 253 ຢູ່ໃນນີ້ ອັນນີ້ເປັນຢູ່ແມັດຕໍ່ວິ ຢູ່ໃນຫົວຂໍ້ນີ້. ເມື່ອເວລາມາຮອດນີ້ປຶບ ພວກນ້ອງອາດຈະເຫັນວ່າຄວາມໄວຕົວໃດຈະເປັນຕົວໃຫຍ່ກວ່າ ອັນນີ້ 352 343. ຫວັງວ່າທຸກຄົນຄົງຈະຮູ້ວ່າຕົວໃດໃຫຍ່ກວ່າ. ຖ້າສອງຕົວນີ້ເປັນເລກຫຼາຍໆ ແລະ ເປັນເລກຈຸດ ເຮົາກໍສາມາດນຳເອົາຄວາມໄວ ກໍລະນີສົມມຸດຕົວນີ້ເປັນຕົວທີໜຶ່ງ ແລະ ຕົວນີ້ເປັນຕົວທີສອງ ຕົວນີ້ຈະເປັນຕົວທີສອງ ໜຶ່ງໜຶ່ງ ເອົາມາສ່ວນກັນ ແລ້ວມາວ່າຕົວນີ້ເທົ່າກັບຕົວນີ້ຈັກເທື່ອ ຫຼືວ່າຊິອອກເທົ່າໃດ ອັນນັ້ນກໍໄດ້. ແຕ່ສຳລັບຕົວເລກນີ້ມັນງ່າຍເຫຼືອເກີນ ເບິ່ງແລ້ວກໍອອກ ບໍ່ຈຳເປັນໃຊ້ກໍລະນີນັ້ນກໍໄດ້.